ຊ້ຳໆຫັ້ນນະ ຖາມແລ້ວຖາມອີກວ່າມັນມີແທ້ບໍ່ຫັ້ນນະ. ແລ້ວຢາກຖາມນ້ອງວ່າ ກິນບໍ່ ໂຕກະຮອກ? ກິນ. ແຊບບໍ່? ແຊບ. ຍອມຮັບນະທຸກຄົນ ຄູອໍກໍກິນຄືກັນ. ນີ້ ເມືອງໄທ ປະເທດໄທ ແມ່ນ ງາມ ງາມ ແລ້ວກໍມີກະຮອກແບບຢູ່ຕາມອັນສວນສາທາລະນະ ຄືອາຈານວ່າຫັ້ນແຫຼະເນາະ. ປ້າ ເບິ່ງແບບອຶ້ງເລີຍ ແບບ ໂອ້ ມັນຄືແບບ ບໍ່ຢ້ານຄົນ. ແມ່ນ ບໍ່ຢ້ານຄົນອີກ ມັນຮ້ອງມັນກໍມາຫາເຮົາອີກ ແບບຄຳຮູ້ສຸດເລີຍ. ໂອ້ ແບບຍອມເລີຍວ່າໂຕສັດມັນຄືບໍ່ຢ້ານຄົນຫັ້ນນະ. ສະບາຍດີ ສະຫວັດດີຄ່ະ ມາພົບກັບຄູອໍ ແລະກະລູກສິດຂອງຄູອໍ ຊື່ຫຍັງລະ? ສະບາຍດີ ຊື່ນ້ອງເດີ. ຊື່ນ້ອງເນາະທຸກຄົນ. ຄູອໍກໍອ່ານຍາກໆເນາະ ນ້ອງ ຄືຄູອໍພາລູກສິດມາຣີແອັກຊັນຄລິບເນາະ ຕອນນັ້ນ ແມ່ນ ພາຣີແອັກຊັນຄລິບ ແລ້ວກໍທີນີ້ຢາກໃຫ້ລູກສິດໄດ້ແບບເຮັດເອງ ຣີແອັກຊັນເອງເນາະ ແມ່ນ ກັບເຈນກັບພິມ. ແມ່ນ ແລ້ວພີ່ໆ FC ໄດ້ເຫັນເນາະ ເປັນແນວໃດຢ່າລືມຄອມເມັນບອກຄູອໍແດ່. ບາງຄລິບຄູອໍກໍບໍ່ໄດ້ຢູ່ນຳລູກສິດ ບາງຄລິບກໍຄູອໍກໍຈະເປັນຜູ້ທີ່ວ່າເບິ່ງໃຫ້ຫັ້ນນະເນາະ. ແມ່ນ ແລ້ວຄລິບລ່າສຸດນີ້ຄູອໍໃຫ້ລູກສິດໄປຣີແອັກຊັນກັນເອງເນາະ ເພາະວ່າຄູອໍໄປທຸລະເນາະ. ແມ່ນ ເພາະວ່າຊ່ວງນີ້ກຽມງານນ້ອງຊາຍເນາະທຸກຄົນ ມື້ອື່ນນີ້ກໍງານນ້ອງຊາຍ ດຽວຢາກຊວນພີ່ໆ FC ເນາະ ໄປຈອຍເນາະ ລຸ້ນນຳກັນເນາະ ເບິ່ງງານເນາະ ບ້ານນອກເນາະ ຊົນນະບົດຈະເປັນແນວໃດເນາະ. ຝາກກົດຕິດຕາມຊ່ອງຂອງຄູອໍລະດາສາວບໍ່ແກ້ວນຳເດີເນາະ ເບິ່ງຢູ່ໃສ ຈັງຫວັດໃດ ຢ່າລືມຄອມເມັນບອກຄູອໍເນາະ ຊ່ອງຫຼັກທີ່ຄູອໍສ້າງມາດົນກະຄືຊ່ອງຄູອໍລະດາເນາະ ເປັນພາສາອັງກິດ. ຄືທຸກຄົນ ນ້ອງນະໄປຣີແອັກຊັນຄລິບກັບ ແມ່ນ ເຈນ ກັບພິມເນາະ ແລ້ວມາຖາມອາຈານວ່າ ເອ ອາຈານ ອັນຢູ່ປະເທດໄທຫັ້ນນະ ມັນມີຄືກະຮອກຫັ້ນນະຫຼາຍໆ ຖາມວ່າເຂົາລ້ຽງ ຫຼືວ່າແບບມັນຄືວ່າອັນມີຈານເຂົາລ້ຽງບໍ່ ຫຼືວ່າມັນຕັ້ງເກີດເອງເນາະ? ຢູ່ປະເທດເຮົາຄືບໍ່ມີເດ້ ຈັ່ງນີ້ ຖ້າມີແມ່ ເຂົາຈັບເປັນອາຫານ ອາຫານໝົດເລີຍ. ນີ້ແຫຼະ ຄືແບບ ໂຫ ຖາມມາລັວໆໆ ຄູອໍກໍເລີຍແບບ ໄປເບິ່ງອັນເຂົາຄອມເມັນແດ່ ລະໄປເບິ່ງແລ້ວວ່າຊັ້ນ ຍັງບໍ່ເຂົ້າໃຈເນາະ ແບບ ແມ່ນ ຢາກຮູ້ອີກວ່າເຂົາຄືວ່າມີຫຼາຍແທ້ຫັ້ນນະ. ຄືຢາກຟັງຈາກປາກຄູອໍ ທີ່ວ່າຄູອໍເຄີຍໄປເຫັນຕົວຈິງວ່າຊັ້ນ ວ່າມີຢູ່ໃສແດ່ ມັນຈະມີຢູ່ທຸກບ່ອນບໍ່ ຢູ່ປະເທດໄທວ່າຊັ້ນເນາະ. ຄລິບນີ້ຄູອໍຈະມາເລົ່າໃຫ້ລູກສິດໄດ້ຟັງເນາະ ໄດ້ຮູ້ ແລະກະຈ່າງແຈ້ງໄປນຳກັນເນາະ. ນີ້ເປັນຄລິບໂຕນີ້ນະ ທຸກຄົນ ຣີແອັກຊັນຄລິບເນາະ ຂໍອະນຸຍາດຄລິບພີ່ຕູເນາະ ຕາມພາສາບ່າວຕູເນາະ ທຸກຄົນໄປເບິ່ງຄລິບຕົ້ນສະບັບໄດ້ເນາະ. ນີ້ຈະບໍ່ແຈ້ງປານໃດ ໂຕກະຮອກ ຄືອັນນີ້ມັນຢູ່ສວນນ້ອງ ຢູ່ສວນສາທາລະນະ ຢູ່ປະເທດໄທກໍຈະມີສວນແບບນີ້. ແມ່ນ ມື້ຫັ້ນ ອຶ້ງບໍ່? ສວນ ອຶ້ງແຮງ ແບບນ້ອງ ແລ້ວກະເຈນ ແລ້ວກະພິມເບິ່ງແບບ ໂອ້ ມັນຄືວ່າແບບມີໂຕກະຮອກຫຼາຍໆ ຈັ່ງຫັ້ນນະ ຄືວ່າເຂົາລ້ຽງ ຫຼືວ່າແບບມັນເກີດເອງຈັ່ງຫັ້ນນະ ກໍເລີຍແບບບໍ່ໝັ້ນໃຈເນາະ. ເບິ່ງອັນພີ່ອັນ FC ເຂົາຄອມເມັນ ແຕ່ກໍຢາກຮູ້ແບບວ່າ ເອ ຢາກມາຖາມອາຈານຊ້ຳໆຫັ້ນນະ ຖາມແລ້ວຖາມອີກວ່າມັນມີແທ້ບໍ່ຫັ້ນນະ. ແລ້ວຢາກຖາມນ້ອງວ່າ ກິນບໍ່ ໂຕກະຮອກ? ກິນ. ແຊບບໍ່? ແຊບ. ຍອມຮັບນະທຸກຄົນ ຄູອໍກໍກິນຄືກັນ. ນີ້ ເມືອງໄທ ປະເທດໄທ ແມ່ນ ງາມ ງາມ ແລ້ວກໍມີກະຮອກແບບຢູ່ຕາມອັນສວນສາທາລະນະ ຄືອາຈານວ່າຫັ້ນແຫຼະເນາະ. ປ້າ ເບິ່ງແບບອຶ້ງເລີຍ ແບບ ໂອ້ ມັນຄືແບບ ບໍ່ຢ້ານຄົນ. ແມ່ນ ບໍ່ຢ້ານຄົນອີກ ມັນຮ້ອງມັນກໍມາຫາເຮົາອີກ ແບບຄຳຮູ້ສຸດເລີຍ. ໂອ້ ແບບຍອມເລີຍວ່າໂຕສັດມັນຄືບໍ່ຢ້ານຄົນຫັ້ນນະ ກໍເລີຍມາຖາມແລ້ວຖາມອີກ ຖາມແລ້ວຖາມອີກ. ສະແດງວ່າໂຕກະຮອກຢູ່ບ້ານນ້ອງນີ້ຢ້ານຄົນບໍ່? ຢ້ານ ຂະໜາດໄດ້ຍິນສຽງຄົນຍັງແລ່ນໄປຊັ້ນນີ້ ແຕ່ວ່າຢູ່ປະເທດໄທນີ້ ອັນຄົນຍ່າງມາເອົາຂອງກິນມາໃຫ້ກໍແລ່ນໄປເອົາເລີຍ ແບບ ໂອ້ ອຶ້ງເລີຍ ເນາະ. ອັນນີ້ຄູອໍໄປເຫັນກັບຕາເນາະ ໂຕກະຮອກ ໂຕກະຮອກເນາະ ຢູ່ບ້ານເຮົາກໍເອີ້ນວ່າໂຕຮອກເນາະ. ແມ່ນ. ປະເທດໄທເນາະ ຄົນໄທເຂົາຈະເອີ້ນວ່າກະຮອກ. ເນາະ. ຖ້າຄູອໍອ່ານຜິດກະຢ່າລືມຄອມເມັນບອກຄູອໍໄດ້ເດີເນາະ, ອ່ານຜິດບ່ອນໃດກະຕ້ອງຂໍໂທດຂໍອະໄພນຳເນາະທຸກຄົນ. ຄືທີ່ຈິງຢາກໃຫ້ທຸກຄົນໄດ້ເບິ່ງນຳກັນ ຄືຄວາມສວຍງາມເນາະ. ນ້ອງເອົາອັນຄລິບທີ່ວ່າເຂົາເຈົ້າມາຣີແອັກຫັ້ນນະ ມາໃຫ້ຄູອໍເບິ່ງ. ໂອ້ໂຫ ແບບ ອັນນີ້ຄື ອໍ ສວນຈະຕຸຈັກທຸກຄົນ. ຄູອໍເຄີຍໄປເນາະ, ຄູອໍເຄີຍໄປ ເຄີຍໄປຕະຫຼອດເລີຍ. ຖ້າຄູອໍໄປປະເທດໄທເນາະ ຄູອໍມັກທຸກຄົນ. ຍອມຮັບວ່າຄູອໍໄປເຫັນຄັ້ງທຳອິດນະ ຄັ້ງແລກນະ ຕະລຶງ ຄືແບບ ວ້າວ ແບບ ໂອ້ໂຫ ນີ້ເປັນສວນແບບ ນ້ອງເຂົາໃຫ້ຄົນໄປຍ່າງຫຼິ້ນ ໄປອອກກຳລັງກາຍຫັ້ນນະ. ອໍ ຂະໜາດອັນພີ່ນ້ອງເບິ່ງຢູ່ອັນຢູ່ໂທລະສັບເຈົ້ານີ້ຍັງແບບ ໂອ້ ມັນງາມຫັ້ນນະ, ແບບມີຄົນໄປນັ່ງແລ້ວກໍໃຫ້ອາຫານກະຮອກຫັ້ນ ກະລອກເນາະ ແຕ່ເຮົາຈະຮ້ອງວ່າເປັນກະຮອກ. ໂອ້ ແບບບ່ອນງາມ ແລ້ວກໍຂີ້ເຫຍື້ອຫຍັງກໍບໍ່ມີອີກ ແບບສະອອນ ໂອ້ ສະອາດສຸດ ສະອອນເລີຍ ບໍ່ຄືບ້ານເຮົາ ບໍ່ຄືບ້ານເຮົາ ເວົ້າຄ່ອຍໆວ່າຊັ້ນ ເວົ້າແຮງກໍໄດ້ ມັນຄືຄວາມຈິງເນາະ. ອັນນີ້ເຮົາເຫັນເນາະ ເຮົາຄວນມີວິໄນ ເຮົາຄວນເອົາເປັນຕົວແບບຕົວຢ່າງເນາະ ເຮົາສາມາດເອົາມານຳໃຊ້ໃນຊີວິດປະຈຳວັນໄດ້. ເຮົາເຫັນວ່າ ໂອ້ ເຂົາເຮັດແນວໃດ ເຂົາຈຶ່ງສະອາດຫັ້ນນະ ເຮົາຄວນຮູ້ວ່າເຂົາເຮັດແນວໃດ. ນີ້ປະເທດເຂົາບ້ານເນາະ ບ້ານເຂົາຄືວ່າສະອາດແທ້ນະ ເຂົາເຮັດແນວໃດເນາະ. ຍອມຮັບວ່າຄົນໄທນີ້ເຂົາສະອາດເນາະທຸກຄົນ ສະອາດແທ້ໆນີ້ແຫຼະ. ຄົນກໍຫຼາຍ ນັກທ່ອງທ່ຽວກໍຫຼາຍ ແລ້ວສິ່ງທີ່ວ່າອຶ້ງຕະລຶງຄືແບບ ພື້ນນະສະອາດ ສະອາດ ຄືເຮົາສາມາດໄປນັ່ງໂດຍທີ່ບໍ່ຕ້ອງກັງວົນ ບໍ່ຕ້ອງຢ້ານວ່າເຄື່ອງເຮົານະ ຊຸດທີ່ເຮົາໃສ່ໄປຫັ້ນຈະຕິດຂີ້ຝຸ່ນນະ ບໍ່ມີເລີຍຫັ້ນນະ. ແມ່ນ ຂະໜາດຈຸນ້ອງເບິ່ງອັນເຂົາຣີແອັກຊັນ ແບບຄົນເຂົ້າໄປອັນທ່ອງທ່ຽວອະໄລ ທຳໄມແບບບໍ່ມີເລີຍ ຂີ້ເຫຍື້ອມັນຫຍັງກໍແບບມີແຕ່ແບບງາມ ຈະຫັນແບບ ໂອ້ ສະອາດສຸດເລີຍ ຢາກສຳຜັດ ຢາກໄປເລີຍ ເຫັນແລ້ວກໍຢາກແບບ ຢາກໄປ ຢາກໄປ. ນີ້ຫຼັງກ້ອງນີ້ຍັງຫຼາຍກວ່ານີ້ເລີຍ ນ້ອງນີ້ແບບ ໂອ້ໂຫ ລັວໆໆມາ ຄືແບບມາລົມໄດ້ເຫັນປະເທດໄທ ເພາະວ່ານ້ອງບໍ່ເຄີຍເຫັນປະເທດໄທຈັກເທື່ອນະທຸກຄົນ. ແລ້ວໄດ້ເຫັນແລ້ວກໍແບບ ໂຫ ຄືແບບມາລົມແລ້ວກໍແບບ ໂອ້ ຂະໜາດບໍ່ໄດ້ໄປນະ ແບບຍັງເຫັນແລ້ວແບບຂົນລຸກເລີຍ. ແມ່ນ ຖ້າໄດ້ໄປໂດຍເຫັນສຳຜັດຕົວຈິງນີ້ ຄືແບບຢາກຮູ້ວ່າຄວາມຮູ້ສຶກໃນຕອນນັ້ນຈະເປັນແນວໃດ ຍັງຈະເປັນແບບນີ້ບໍ່ນະ. ໂອ້ ບໍ່ຄືເກົ່າເລີຍ. ອັນນີ້ແມ່ນອັນສິ່ງທີ່ນ້ອງເນາະ ມາລົມໃຫ້ຄູອໍຟັງ. ແມ່ນ ແລ້ວກໍຖາມເນາະ ເລື່ອງກະລອກ ດຽວຄູອໍຈະມາເວົ້າໃຫ້ນ້ອງເນາະ ຮູ້. ໂຕກະຮອກນີ້ຈະຢູ່ສວນສາທາລະນະ ຫຼືວ່າສວນທີ່ແບບເປັນສວນຂອງຄົນໄທນີ້ແຫຼະ ຫຼືວ່າບໍ່ແມ່ນ ມັນຈະມີເນາະ ຢູ່ຕາມປ່າກໍມີ ຢູ່ປະເທດໄທນະ. ບໍ່ວ່າຈະຢູ່ສວນ ຖ້າວ່າມັນເປັນປ່າ ຫຼືວ່າມັນເປັນແບບ ມັນມີຕົ້ນໄມ້ອະນະ ຖືວ່າມີເລີຍນະ ໂຕກະຮອກ. ຢູ່ປະເທດເຮົາຄືບໍ່ມີເດ້ເນາະ ຢູ່ບ້ານເຮົາມີຈະຫັນຄືຊິດີ. ໂອ້ ຫວານຈຽບເລີຍແຫຼະແມ່ນະ ຄືຈະບໍ່ມີເນາະ ແບບບໍ່ຢ້ານຄົນເລີຍອະ ຄືແບບ ແມ່ນ ບໍ່ຢ້ານ ອັນນີ້ຕາຮັກຕາແພງຕາໝູຕາໝິ ຄືແບບ ແມ່ນ ອັນນີ້ນະແບບ ໂອ້ ສຸດຍອດເລີຍ ແບບບໍ່ຢ້ານຄົນ ຄົນຮ້ອງໄປທາງໃດກໍໄປ ແບບເອົາຂອງກິນໃຫ້ກໍໄປເລີຍ ແບບຄືແຕ່ຄຳຮູ້ຄຳຮູ້ຫັ້ນນະ. ຍອມເລີຍ ຂະໜາດເປັນຕົວສັດຍັງຄຳຮູ້ສ່ຳນີ້. ໂອ້ ປະເທດໄທນີ້ແບບຍອດຢ້ຽມເລີຍ. ຄືຢູ່ຕາມສວນຫັ້ນນະ ແມ່ນເຂົາເອີ້ນວ່າສັດປ່າທີ່ຄົນໄທເຂົາສະຫງວນ. ອໍ ສັດປ່າທີ່ຄົນໄທສະຫງວນ ອັນນັ້ນຢູ່ໃນກຸງເທບໃດ໋. ໂອ້ ຢູ່ກຸງເທບຍັງມີສັດປ່າຈະຫັນອີກເນາະ. ໂອ້ ແບບ ແມ່ນ ຄືແບບທຳມະຊາດເລີຍ ຢູ່ແບບທຳມະຊາດ ແບບບໍ່ຄືໃນເມືອງເລີຍ ແບບຄືແຕ່ຢູ່ອັນເຂດພູຜາປ່າດົງຈະຫັ້ນນະ ມີກະຮອກຫຼາຍຈະຫັ້ນ. ໂອ້ ອັນນີ້ຍັງໄດ້ເຫັນແຕ່ໂຕກະຮອກ ແລ້ວຖ້າວ່າເຫັນຕົວເງິນຕົວທອງ ເຄີຍເຫັນຕົວເງິນຕົວທອງບໍ່? ບໍ່ ບໍ່ເຄີຍ. ຮູ້ບໍ່ວ່າຕົວເງິນຕົວທອງ? ໂອ້ຍ ທຸກຄົນ ດຽວພີ່ໆ FC ຖ້າເຫັນຕົວເງິນຕົວທອງແລ້ວສົ່ງລິງມາແດ່ ຈະໃຫ້ອັນນ້ອງເຮັດເບິ່ງ ແລ້ວຈະໃຫ້ນ້ອງຣີແອັກຊັນເນາະ ເພາະວ່າເຈນກັບພິມກໍເຄີຍເຫັນແລ້ວເນາະ ຢູ່ໃນຄລິບຄູອໍພາເຂົາເຈົ້າຣີແອັກຊັນ. ດຽວຖ້າວ່າມີເວລາ ດຽວຈະໃຫ້ນ້ອງເບິ່ງເນາະ. ວ່າມັນເປັນແນວໃດ ໂຕເງິນໂຕທອງ ຖ້າຈະເວົ້າຄຳແບບຄຳຫຍາບໜ້ອຍໜຶ່ງ ເຂົາເອີ້ນວ່າໂຕເຫ້ຍນະ. ອໍ ໂຕເຫ້ຍ ຢູ່ບ້ານເຮົາເອີ້ນໂຕຫຍັງຮູ້ບໍ່? ບໍ່ຮູ້. ຢູ່ບ້ານເຮົາເອີ້ນໂຕຫຍັງ? ບໍ່. ເຄີຍເຫັນໂຕແລ່ນບໍ່? ເຄີຍ. ເຄີຍເຫັນໂຕແລ່ນເນາະ ຄ້າຍໆກັບໂຕແລ່ນຫັ້ນແຫຼະ ແຕ່ວ່າມັນຈະໃຫຍ່ກວ່າໂຕແລ່ນ ໂອ້ໂຫ ໃຫຍ່ແບບຈຳໝ່ຳເລີຍແຫຼະ. ໂອ້ ຍັງບໍ່ເຄີຍເຫັນເທື່ອໂຕຫັ້ນ. ດຽວຖ້າວ່າມີໂອກາດເນາະ ຈະພານ້ອງຣີແອັກຊັນໃຫ້ນ້ອງໄດ້ເຫັນ. ໂຫ ບອກໄດ້ເລີຍວ່ານ້ອງຕ້ອງອຶ້ງແນ່ນອນ ແລ້ວກໍດຽວລຸ້ນນຳກັນວ່ານ້ອງຊິຢ້ານບໍ່. ເຈນກັບພິມນະ ທຳອິດນະບໍ່ກ້າເນາະ ຂໍໃຫ້ເບິ່ງແບບຫຼັງກ້ອງຫັ້ນນະ ເຂົາວ່າບໍ່ກ້າ ແບບຢ້ານນະ. ແຕ່ວ່າພິມອາດຈະບໍ່ຢ້ານ ເຈນເນາະ ຢ້ານໜ້ອຍໜຶ່ງ ວ່າ ໂອ້ ບໍ່ເຄີຍເຫັນ ແຕ່ພິມນີ້ເຄີຍເຫັນເນາະ ເຂົາເຈົ້າວ່າ ບ້ານເຂົາເຈົ້າຂາຍວ່າຊັ້ນ. ອໍ ໂຕແລ່ນ ບ້ານເຮົາເອີ້ນວ່າໂຕແລ່ນ ແຕ່ວ່າໂຕມັນຈະນ້ອຍເນາະ ເຂົາເອີ້ນວ່າໂຕເງິນໂຕທອງ. ແລ້ວມີໂຕນົກເນາະ ຄືສຽງນົກສຽງກາ ບ້ານເຮົາເອີ້ນວ່າສຽງນົກສຽງກາ. ເຄີຍເຫັນອັນໂຕກາບໍ່? ກາດຳຫັ້ນນະ. ເຄີຍເຫັນຕອນມັນບິນ. ໂອ້ ຢູ່ປະເທດໄທ ບອກໄດ້ເລີຍວ່າ ຖ້ານ້ອງໄດ້ໄປເຫັນນີ້ຄືແບບ ໂອ້ໂຫ ວ້າວ ແບບອຶ້ງຕາຄ້າງເລີຍແຫຼະ ຫຼາຍໆ ນ້ອງ ໂຕເງິນໂຕທອງນະເນາະ. ທຸກຄົນນີ້ມັກເຄຍຄຳຖາມທີ່ນ້ອງຢາກຮູ້ເນາະ ມັນເປັນ ແມ່ນ ສັດສະຫງວນ ແຕ່ເຫັນບາງຄລິບເນາະ ເຫັນຄົນໄທເຂົາລ້ຽງເນາະ ມັນຈະມີຫຼາຍສີ ໂຕກະຮອກມີຫຼາຍສີໃດ໋. ແມ່ນ ມີທັງສີດຳ ສີທອງ ແລ້ວກະສີ ມື້ອັນຫັ້ນເຈນ ແລ້ວກະນ້ອງ ແລ້ວກະພິມ ອັນຣີແອັກຈົນວ່າ ໂອ້ ມັນຄືວ່າມີຫຼາຍສີແທ້ ກະຮອກ ແລ້ວກະ ເອົ້າ ມັນຄືວ່າມີຫຼາຍໆຫັ້ນນະ ກະເລີຍສົງໄສ ຖາມອາຈານແລ້ວຖາມອີກ ຖາມແລ້ວຖາມອີກ. ມື້ນີ້ອາຈານກະເລີຍມາເວົ້າຊະ. ແມ່ນເນາະທຸກຄົນ ແລ້ວກະຢາກໃຫ້ພີ່ໆ FC ຄອມເມັນເນາະ ເພື່ອຢືນຢັນໃຫ້ນ້ອງໄດ້ຮູ້ເນາະ ແລ້ວເວລາໄປປະເທດໄທນະ ເຮົາຈະຄວນເຮັດແນວໃດເນາະນ້ອງ. ດຽວຄລິບຕໍ່ໄປ ດຽວຄູອໍຈະມາບອກນ້ອງເນາະວ່າ ໄປປະເທດໄທຈະເຮັດແນວໃດ ສິ່ງທີ່ເຮົາຄວນລະມັດລະວັງເນາະ ແລະ ສິ່ງທີ່ໄປປະເທດໄທແລ້ວຢ້ານທີ່ສຸດຄືຢ້ານຫຍັງເນາະ ຄວນລະວັງຫຍັງເນາະ. ດຽວຄລິບຕໍ່ໄປມາລຸ້ນນຳກັນ ແລ້ວຄູອໍມີສິ່ງເລັກໆນ້ອຍໆຈະໃຫ້ນ້ອງ ແຕ່ບໍ່ຮູ້ວ່ານ້ອງຈະຮັບບໍ່ຫັ້ນນະເນາະ. ດຽວເຮົາຊິໄປລຸ້ນກັນຄລິບຕໍ່ໄປ. ສຳລັບຄລິບນີ້ເນາະ ຝາກທຸກຄົນກົດຕິດຕາມເປັນກຳລັງໃຈໃຫ້ພວກເຮົາແດ່ເນາະ. ແມ່ນ. ສາມາດຕຳໜິຕິຊົມຄູອໍ ແລ້ວກະລູກສິດຂອງຄູອໍໄດ້ເນາະ. ສຳລັບຄລິບນີ້ຄູອໍຕ້ອງກ່າວຄຳວ່າສະບາຍດີ ສະບາຍດີ ສະຫວັດດີຄ່ະ ພົບກັນຄລິບໜ້າເດີ.